ຖ້າວ່າເຈົ້າຊິຫາຄົນໃໝ່ນີ້ປະມານສ່ຳໃດເອົາ? ນິໄສໃຈຄໍກໍປະມານສ່ຳໃດ? ຕ້ອງເອົາແບບໃດເອົາ? ຮັກດຽວໃຈດຽວ. ຮັກດຽວໃຈດຽວ. ໂອ້ ອາຍຸເທົ່າໃດຕອນນີ້ນະ? 20 ປີຂຶ້ນໄປ. 20 ປີຂຶ້ນໄປ. ອໍ ກໍຄືແບບວ່າອາຍຸນ້ອຍ ເຫັນແລ້ວ ອໍ ຖືກໃຈກໍໄປເລີຍບັດນີ້. ເອີຍ ຕອນນີ້ແມ່ນນ້ອງໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ບໍ່ມີເຂົ້າຊິໜຶ້ງ. ບໍ່ມີເຂົ້າຊິໜຶ້ງ. ໂອ້ຍ. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າທຸກຄົນ. ມື້ນີ້ກະບ່າວວົງກະຊິໄປຢ້ຽມຢາມສາວໄທຄືເກົ່າທຸກຄົນ ເພາະວ່າ FC ຫຼາຍໆຄົນທີ່ວ່າໃຫ້ບ່າວວົງໄປຢ້ຽມຢາມສາວໄທ ເຫັນນ້ອງແບບວ່າບໍ່ມີເຂົ້າກິນທຸກຄົນ. ມື້ນີ້ບ່າວວົງກະຊິໄດ້ໄປຢ້ຽມໄປຢາມເພິ່ນຄືເກົ່າທຸກຄົນ. ຕອນນີ້ບ່າວວົງກະມາເຖິງເຮືອນ ເຖິງຊານຂອງນ້ອງແລ້ວທຸກຄົນ. ອາດຈະເປັນເຮືອນຊານຂອງນ້ອງເນາະ. ເອົາ ຈັ່ງໃດກະໄປພົບພໍ້ກັບສາວໄທທຸກຄົນເລີຍ ເພາະວ່າຕອນນີ້ກະນ້ອງກະຢູ່ເຮືອນເນາະ. ຕອນນີ້ເຮົາຢູ່ເຮືອນສາວໄທແລ້ວ ກະຜູ້ໃດເຂົ້າມາແລ້ວກະຊ່ວຍຝາກກົດໄລ ກົດແຊ ກົດຕິດຕາມ ແລ້ວກະຜູ້ໃດມີນ້ຳຈິດນ້ຳໃຈເລັກໆນ້ອຍໆທຸກຄົນ ກະຄືແບບຢາກຊ່ວຍເຫຼືອນ້ອງເນາະ ກະຄືແບບນ້ອງວ່າບໍ່ມີເຂົ້າກິນທຸກຄົນເລີຍ. ບ່າວວົງກະມາແບບບໍ່ມີຫຍັງທຸກຄົນ ກະຊິໃຫ້ FC ມາຮັບຊົມ ຮັບຟັງນຳກັນເນາະ. ຈັ່ງໃດກະໄປຕິດຕາມນຳກັນທຸກຄົນເນາະ. ອັນນີ້ກະຈະເປັນເຮືອນຊານຂອງສາວໄທທຸກຄົນ. ນີ້ກະປະມານສ່ຳນີ້ເລີຍ. ໂອ້ຍ ທຸກຄົນເອີຍ ຖ້າຝົນຕົກນີ້ຄືຊິຢູ່ບໍ່ໄດ້ເລີຍ. ມີແຕ່ແບບຝາເຮືອນກະແບບເກົ່າໆທຸກຄົນ ເປັນຝາກະແຕະນະ. ເບິ່ງພັດລົມນີ້ກະວ່າຊິໄປພຸ້ນນະ ຊິໄປພຸ້ນ ຊິໄປຫາບ່າວໄຊ ແຕ່ວ່າມັນໄປບໍ່ໄດ້ທຸກຄົນ ເພາະວ່າສາຍມັນສັ້ນຢູ່ ສາຍມັນສັ້ນນະທຸກຄົນເດີ. ມາມື້ນີ້ເບິ່ງ ຄືຊິແມ່ນມີເລື່ອງແບບມີງານບໍ່ຈັກສາວໄທ ຄືວ່າເຮືອນເຈົ້າມື້ນີ້ ຄືວ່າແບບເປັນລະບຽບຮຽບຮ້ອຍທຸກຄົນ. ນີ້ ໂອ້ ເຮືອນຊານຂອງນ້ອງ ເບິ່ງຊົງເສື້ອນ້ອງກະປະມານສ່ຳນີ້ແຫຼະທຸກຄົນເດີ. ສະບາຍດີສາວໄທ. ໂດຍ ສະບາຍດີ. ສະບາຍດີ. ເປັນຈັ່ງໃດມື້ນີ້ ໄປທາງໃດ? ຫຶ? ອ້າວ ມາເທື່ອໃດກະສາວໄທກະ ໂອ້ ອາລົມດີຕະຫຼອດທຸກຄົນເດ້. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ກິນກັບອີ່ຫຍັງມື້ນີ້ນະ? ກິນກັບໜໍ່ໄມ້ຄືເກົ່າ. ໂອ້ຍ ຕະຫຼອດເລີຍບໍ່ນ້ອງ? ກິນກັບໜໍ່ໄມ້ຕະຫຼອດ. ໂອ້ ເອົາ ຖ້າວ່າມີຜູ້ໃຫຍ່ໃຈດີນີ້ ຢາກຊື້ຂອງກິນໃຫ້ນີ້ ນ້ອງຢາກກິນອີ່ຫຍັງ? ອີ່ຫຍັງກໍໄດ້. ອີ່ຫຍັງກໍໄດ້. ໂອ້ ທຸກຄົນເອີຍ ເຄີຍບໍ່ກິນແບບປະເພດຂອງແພງໆແຖວເຮົານີ້ ບໍ່ວ່າຈະເປັນກຸ້ງ ເຄີຍບໍ່? ບໍ່ເຄີຍ. ບໍ່ເຄີຍ. ປາໝຶກເຄີຍບໍ່? ບໍ່ເຄີຍ. ໂອ້ໂຫ ທຸກຄົນເດີ ປາໝຶກກໍບໍ່ເຄີຍກິນເລີຍ. ຖ້າບໍ່ເຄີຍກິນແມ່ນໃຫ້ບ່າວໄຊເອົາມາເດີ ມາແຕ່ກຸງເທບໂລດ. ປາໝຶກບໍ່? ເອົາມາປາໝຶກບໍ່? ບໍ່ ເວົ້າອີ່ຫຼີ ນ້ອງ ອ້າຍຖາມອີ່ຫຼີວ່ານ້ອງບໍ່ເຄີຍກິນນີ້ບໍ່? ບໍ່ເຄີຍບໍ່? ບໍ່ເຄີຍ. ໂອ້ ກໍຄືຢູ່ໃນເມືອງເຮົາກະ ນ້ອງກະບໍ່ເຄີຍໄດ້ກິນຕຳບໍ່? ໂອ້ ເອົາ ທຸກຄົນເດີ ຈັ່ງໃດກະມື້ນີ້ກະມາລົມກັບນ້ອງວ່າເປັນຈັ່ງໃດມື້ນີ້ເນາະ ຄືເກົ່າບໍ່? ຄືເກົ່າ ຄືເກົ່າບໍ່? ຄືເກົ່າບໍ່? ຄືເກົ່າ. ສະບາຍດີເນາະ. ສະບາຍດີຄືເກົ່າເນາະ. ສະບາຍດີ. ແຕ່ວ່າບໍ່ສະບາຍ ບໍ່ສະບາຍໃຈ. ເປັນແນວໃດ? ບໍ່ມີຄົນມັກ. ໂອ້ ບໍ່ມີຄົນມັກ. ຢາກມີໝູ່ ອັນນ່າ ຢາກມີຄູ່ ອັນນ່າ ໃສ່ມອງ. ໃສ່ມອງ. ຢາກກິນໜໍ່ໄມ້ ແລ້ວຢາກກິນປາ. ເຂົ້າ ອັນນ່າ ເຂົ້ານ້ຳຊຳປາຈັ່ງໃດຕອນນີ້ນ້ອງ ຄືເກົ່າບໍ່? ໂອ້ ບໍ່ມີຄືເກົ່າ. ເບິ່ງທຸກຄົນ ເສື້ອຜ້ານ້ອງ ຜູ້ໃດໃຈດີກະຊື້ເສື້ອຜ້າໃຫ້ສາວໄທນີ້ເດີທຸກຄົນເດີ. ເສື້ອນີ້ຄືໄປຫຼິ້ນກະໃສ່. ແມ່ນ. ອອກໄຮ່ອອກສວນກະໃສ່ ກະໃສ່ ຕົວດຽວນີ້ແຫຼະທຸກຄົນ. ໂອ້ ເບິ່ງທຸກຄົນ ແມ່ນ ຊົງນ້ອງ. ໂອ້ຍ ໂທລະສັບກະບໍ່ໄດ້ໂຟກັສບາດນີ້. ແມ່ນ. ໂທລະສັບກໍບໍ່ມີຫຼິ້ນແລ້ວ ຫຼິ້ນກໍບໍ່ຢາກໄດ້ແລ້ວເນາະ. ອໍ ໂອ້ຍ ທຸກຄົນ ເຫັນໝູ່ຫຼິ້ນກໍຢາກຫຼິ້ນນຳໝູ່ເນາະ. ໂອ້ ທຸກຄົນ ໜ້າສົງສານຫຼາຍເນາະ. ແມ່ນ ຢາກເຫັນໝູ່ຫຼິ້ນຕິກຕັອກ ແຕ່ເຮົາຫຼິ້ນບໍ່ໄດ້ເນາະ. ຫຼິ້ນບໍ່ໄດ້. ແມ່ນ. ກໍຄືແບບກ້ອງເຮົາບໍ່ແຈ້ງໝົດກໍເນາະ. ແມ່ນ ບໍ່ຕ້ອງ. ເປັນຈັ່ງໃດ ຫຼັງຈາກເຊົາໂທໄດ້ແລ້ວ ເຂົ້າກ້ອງນຳເຊົາໂທຢູ່ບໍ່? ເຂົ້າບໍ່? ເຂົ້າຢູ່ບໍ່? ບໍ່ໄດ້ເຂົ້າ. ກໍຄືແບບເຫັນກ້ອງເຊົາໂທແລ້ວກັບກ້ອງໂທລະສັບນ້ອງເປັນຈັ່ງໃດ ແຕກຕ່າງກັນບໍ່? ຕ່າງກັນ. ຕ່າງກັນເນາະ. ຄົນລະແບບເລີຍເນາະ. ຄົນລະແບບເລີຍ. ເຮົາກະຍິນດີນຳໝູ່ເນາະ ທີ່ວ່າໝູ່ໄດ້ ກະຄືຕອນນີ້ນ້ອງກະແບບບໍ່ມີເຂົ້າກິນທຸກຄົນເລີຍ ກະເຮືອນຊານຂອງນ້ອງກະປະມານສ່ຳນີ້. ແມ່ນ. ອັນນ່າ ເຄື່ອງຂອງນ້ອງນະປະມານຈັກພື້ນນ້ອງ? ຮອດບໍ່ 10 ບໍ່? ຮອດບໍ່ 10 ອະ? ບໍ່ຮອດເນາະ. ໜ້າຈະບໍ່ຮອດທຸກຄົນ. ເບິ່ງສິ້ນນ້ອງກະຊິແມ່ນສອງພື້ນບໍ່ນ້ອງ? ຮະ? ໂອ້ ນັ້ນໜຶ່ງ ແລ້ວກະສອງ. ຊຸດນອນບໍ່ມີເລີຍເນາະ. ຊຸດນອນບໍ່ມີ. ໃສ່ຊຸດທຳມະດານີ້ນອນເລີຍ. ຊຸດທຳມະດານອນ. ໂອ້ ທຸກຄົນ. ໂອ້ ຊຸດນອນກະບໍ່ມີເນາະ. ຊຸດນອນກະບໍ່ມີ ອີ່ຫຍັງກະບໍ່ມີນະ. ເວົ້າລວມແລ້ວນ້ອງກະຄື ແມ່ນ ແບບຄ່ອນຂ້າງຈະທຸກຍາກເລີຍທຸກຄົນ. ແມ່ນ. ກະມີແຕ່ນ້ອງກະເປັນຄົນທີ່ວ່າສູ້ຊີວິດໄປ ບາງທີກະນາຍບ້ານເຂົາເຈົ້າແບບຮັບຈ້າງເນາະ ຮັບຈ້າງແລ້ວກະໄປຮັບຈ້າງເຂົາ. ຕອນນັ້ນນ້ອງໄປຮັບຈ້າງຕອນນັ້ນມື້ເທົ່າໃດ? ເຂົາຈ້າງຫຍັງ? ເຂົາຈ້າງເສຍຫຍ້າບໍ່? ອໍ ເຂົາຈ້າງເສຍຫຍ້າໃຫ້ເນາະ. ເທົ່າໃດ ນ້ອງໄດ້ເທົ່າໃດ? ມື້ໜຶ່ງເທົ່າໃດເຂົາຈ້າງ? ແສນໜຶ່ງ. ມື້ລະແສນ. ໂອ້ ມື້ລະແສນກີບ. ເສຍຫຍ້າໃຫ້ນະ. ໂອ້ ໂອ້ ກະຄືແບບວ່າເຮົາໄປເສຍນີ້ ກິນເຂົ້ານຳເຂົາບໍ່ ຫຼືວ່າເຮົາກິນເຂົ້າເອງ? ກິນເຂົ້າເອງ. ກິນເຂົ້າເອງ. ແສນກີບນະ. ຖ້າກິນເຂົ້າເຂົາໄດ້ຊະ. ໂດຍ ໂດຍ. ອໍ ສ່ວນຫຼາຍແມ່ນກິນເຂົ້າເອງເນາະ. ເຂົາຈ້າງນະຄືແບບ ເອົາ ອາຫານເດ ບາດນີ້ຈັ່ງໃດອາຫານ? ເຮົາຖືເອງ ຫຼືວ່າແບບອາຫານແມ່ນເຂົາເຈົ້າເອົາອອກໃຫ້? ແບບແນວກິນຫັ້ນນະ. ແນວກິນນະ. ເຂົາຕົ້ມໄກ່ໃຫ້ກິນບໍ່? ເວົ້າໂລດນາ ຊິອາຍຫຍັງ? ບໍ່ໄດ້ອາຍ. ເຂົາບໍ່ໄດ້ຕົ້ມໃຫ້ບໍ່? ເຮົາເອົາກັບເຂົ້າມາແຕ່ເຮືອນເຮົາ. ຕຳແຈ່ວໄປເລີຍ. ຄັນມີໜໍ່ໄມ້ກະຄືເອົາໜໍ່ໄມ້ໄປ. ອໍ ແນວນັ້ນເນາະ. ກະຄືຈ້າງແສນກີບ ກະຄືເຂົາບໍ່ໄດ້ເຮັດຫຍັງເລີຍ ມີແຕ່ແບບພັກທ່ຽງ ແລ້ວເຮົາກະຫາກິນເອງ. ພັກຕອນທ່ຽງນີ້ປະມານຈັກໂມງ? 11 ໂມງ. 11 ໂມງ 12 ໂມງ. ໂອ້ ເຮັດແຕ່ 7 ໂມງ ຫຼືວ່າ 8 ໂມງ ເຂົ້າວຽກນະ? ຮະ? 7 ໂມງ ຫຼືວ່າ 8 ໂມງ? 7 ໂມງ. 7 ໂມງ. ປາ ໂອ້ ແຕ່ 7 ໂມງ. ເຈັດ ທຸກຄົນເອີຍ 7 8 9 10 11 12 11 ຊົ່ວໂມງເຈົ້າອີກ. ເອົ້າ ກະເຮັດວຽກ 11 ຮອດໄດ້ 11 ນະ. ຮອດບໍ່? ເພາະວ່າພັກທ່ຽງ. ໂອ້ ແມ່ນລະ. ຕັ້ງແຕ່ 7 ໂມງ. 7 8 9 10 11 12 ກະ 6 ຊົ່ວໂມງເນາະ. 6 ຊົ່ວໂມງລະ. ເຂົ້າວຽກເດ ຈັກໂມງນະ? 7 ໂມງ. ຕອນແລງນະ. ຕອນແລງເລີກຈັກໂມງ? 6 ໂມງ. 6 ໂມງ. 6 ໂມງປາຍ. ບໍ່ ຫຼັງຈາກກິນເຂົ້າກິນນ້ຳແລ້ວກະເຮັດວຽກຕໍ່ຈັກໂມງ? 1 ໂມງ. 1 ໂມງ. ໂອ້ ກະພັກແຄ່ຊົ່ວໂມງດຽວ. ຊົ່ວໂມງດຽວເນາະ. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ວ້າຍ 12 ຊົ່ວໂມງ. 12 ຊົ່ວໂມງ ຕັ້ງແຕ່ 7 ໂມງເລີກ 6 ໂມງ. ໂອເຄ ປາດ ທຸກຄົນ ກວ່າຈະໄດ້ເງິນ. ໂອ້ ກວ່າຈະໄດ້ເງິນ ບໍ່ແມ່ນເລື່ອງງ່າຍ. ໄປຮັບຈ້າງອັນນ່າເສຍຫຍ້າ. ໂອ້ ໂດຍ ໂດຍ ອັນນ່າ ຮັບຈ້າງເສຍຫຍ້າເຂົ້າ ຫຼືວ່າມັນຕົ້ນ? ແລ້ວແຕ່ເຂົາເນາະ. ເຂົາຈ້າງກະຄືເສຍຫຍ້າມັນຕົ້ນກະໄປ ເຂົາຈ້າງເສຍຫຍ້າໄຮ່ກະໄປ ໄປເບິດ. ແຕ່ວ່າໄປນີ້ຄືເຂົາບໍ່ໄດ້ລ້ຽງເຂົ້າລ້ຽງນ້ຳ ຕ້ອງເອົາມາແຕ່ບ້ານເອງເບິດ. ໂອ້ ໂອ້ ແສນກີບທຸກຄົນ. ເວລາໄປອັນນ່າ ຍ່າງ ຫຼືວ່າເຂົາເຈົ້າໄປຮັບບໍ່ນ້ອງ? ຍ່າງເອົາ. ຍ່າງເອົາ. ໂອ້ ເຂົາເຈົ້າບໍ່ໄດ້ມາຮັບຮອດບ້ານບໍ່? ຕ້ອງໄດ້ຍ່າງເອົາທຸກຄົນເລີຍ ເພື່ອຊິໄດ້ເງິນ ບໍ່ແມ່ນເລື່ອງງ່າຍເນາະ ສາວໄທເນາະ. ບາດນີ້ຄັນເຈົ້າແບບຢາກສະບາຍໄປນີ້ ເຈົ້າມັກຜູ້ບ່າວຝັ່ງໄທໂລດເດີ. ມັກຜູ້ບ່າວຝັ່ງໄທນີ້ ສະບາຍບໍ່? ສະບາຍ. ສະບາຍເນາະ. ບາງເທື່ອແບບວ່າເຂົາໃຫ້ຂາຍເຄື່ອງຊີ້ເນາະ. ແມ່ນ. ສະບາຍເລີຍ. ຄືຢູ່ບ້ານເຮົາກະຄ່ອນຂ້າງແບບເຮັດໄຮ່ເຮັດນາ ກະຄືເຂົາບໍ່ຢາກຢູ່ນຳເຮົາເນາະ. ໄປ ຄັນເຂົາມັກກະເມືອນຳເຂົາໄດ້ບໍ່? ເມືອຢູ່ນຳເຂົາໄດ້ບໍ່? ເມືອໄດ້ເນາະ. ໂອ້ ທຸກຄົນເອີຍ ງຽບກິບເລີຍ. ຄົນມັດຕາລັງເດັກ. ແມ່ນໂລດ ແມ່ນໂລດ. ນີ້ເບ 2 ໂມງເບ 2 ໂມງ ຕ້ອງແມ່ນຈັ່ງໃດ ນັກເອຣລອຍແອນຈຸຕິ. ເອົາ ຖາມມາເບິ່ງ ເປັນຈັ່ງໃດ? ຖາມໂລດນາ. ເອົາ ເຈົ້າອີກ ຂ້ອຍຖາມເລີຍ. ຂ້ອຍແຫຼະ. ເອົາອີກ ຂ້ອຍອີກແຫຼະ. ຖາມແດ່ເລີ. ຂ້ອຍຮັກເຈົ້າ. ໂອ້ ຊິເອົາເບິດໄໝບໍ່? ເອີ ພາສາປະກຸໂອ້ຍບໍ່? ບໍ່ ສາວໄທ ຫຼັງຈາກເຈົ້າໄປເຮັດວຽກເຂົາແລ້ວ ບາດນີ້ນ້ອງໄດ້ເງິນມາ ບາດນີ້ນ້ອງຊື້ຫຍັງແດ່? ຊື້ແປ້ງນົວ. ຊື້ເກືອ ຊື້ແປ້ງນົວ. ໂອ້ ຖົງໜຶ່ງກະປະມານຢູ່ 20 ປາຍບໍ່ ຫຼືວ່າເທົ່າໃດ? 20 ປາຍ 20 ປາຍພັນ. 20 ປາຍພັນນີ້ຕົກເປັນເງິນບາດນີ້ເທົ່າໃດ? ບໍ່ຮູ້. ປະມານຢູ່ ຈັກບາດ? 40 ກວ່າບາດ. 40 ກວ່າບາດ. ເພາະວ່າ 20 ບາດກະ 10 ພັນ. ອໍ 20 ບາດກະ 20 ກວ່າບາດເນາະ. 40 ແມ່ນ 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 ໄປຊື້ກໍໄປຊື້ຢູ່ແຖວບ້ານໃນເຮົານີ້ເນາະ. ກໍຄືລາຄາຢູ່ໃນບ້ານເຮົາກັບລາຄາຢູ່ໃນເມືອງມັນແຕກຕ່າງກັນບໍ່? ຕ່າງກັນບໍ່? ຕ່າງກັນ. ປົກກະຕິມັນຂ້າມນ້ຳຂ້າມຫ້ວຍເດ້. ອໍ ເຂົາເຈົ້າກໍຊິເອົາລາຄາຂຶ້ນອີກຈັກໜ້ອຍເນາະ. ປາ ທຸກຄົນເດ້ ເພາະວ່າອັນນ່າ ສາວໄທວ່າບໍ່ມີເຂົ້າກິນທຸກຄົນ. ເບິ່ງອີ່ຫຍັງອັນນີ້ ໂອ້ ນ້ຳລະລາຍ. ອັນນີ້ກໍຈະເປັນຕິບເຂົ້າສາວໄທ. ໂອ້ ທຸກຄົນເດ້ ກໍຄືຊິແມ່ນແບບຕິບດຽວນີ້ແຫຼະທຸກຄົນເດ້. ນີ້ ອັນນີ້ກໍຕິບເຂົ້າ ແຕ່ວ່າອັນນີ້ກໍໝົດແລ້ວທຸກຄົນ ບໍ່ມີ ມີແຕ່ຕິບດຽວ. ໃນເຮືອນນ້ອງກໍມີແຕ່ຕິບດຽວເດ້. ໂອ້ ໜ້າສົງສານຫຼາຍທຸກຄົນ. ສາວໄທ ມື້ແລງອາບນ້ຳຢູ່ໃສ? ຢູ່ຫ້ວຍສະປາຍ. ຫ້ວຍສະປາຍ ໝ່ອງໃດ? ບໍ່ໄດ້ອາບອັນນ່າ ນ້ຳແກ້ງອາລ່ອງນີ້ບໍ່? ແກ້ງລິ້ນບໍ່? ບໍ່ແມ່ນແກ້ງອາລ່ອງ. ໂອ້ ອາບໃນນີ້ເນາະ. ໂອ້ຍ ດຽວພາ ມື້ແລງພາບ່າວໄຊໄປອາບແດ່ເດີ. ສອງສາມມື້ແລ້ວບໍ່ໄດ້ອາບນ້ຳນີ້ນະ ໄປເລີຍໆ. ເມື່ອຄືນນີ້ກໍບໍ່ໄດ້ອາບ. ອັນ ຍ່າງໄປບໍ່? 8 ມື້ແລ້ວບ່າວໄຊບໍ່ໄດ້ອາບນ້ຳ. ແມ່ນ. ອັນນ່າ ສາວໄທ ຄັນບ່າວໄຊຊິໄປອາບນ້ຳນຳເຈົ້ານີ້ ເຈົ້າຊິໃຫ້ລາວໃສ່ອັນນ່າ ຜ້າຖົງບໍ່ເນາະ? ຫຍອກບ່າວໄຊທຸກຄົນ. ກໍຄືຖ້າບ່າວໄຊຊິໄປອາບນ້ຳນີ້ ໄປໄດ້ບໍ່? ໄປໄດ້. ໄປນຳກັນໄດ້ເນາະ. ທຸກຄົນເດີ ກໍຄືບ່ອນທີ່ນ້ອງອາບກໍຈະເປັນຫ້ວຍສະປາເນາະ ຫ້ວຍສະປາບ່ອນທີ່ບ່າວວົງໄປຕອນນັ້ນທຸກຄົນ. ແຕ່ວ່າບ່າວໄຊບໍ່ເຄີຍໄປບໍ່ ບ່າວໄຊ? ເອີ ຍັງບໍ່ເຄີຍເຫັນນະ ໝ່ອງໃດ? ໂອ້ ດຽວຕອນແລງນະ ບ່າວວົງຊິພາໄປເດີ. ໂດຍໆ ໄດ້ ໄດ້. ບໍ່ ສາວໄທ ເປັນຫຍັງຕອນນັ້ນຄືວ່າເລີກກັບຜົວ? ຮະ ເປັນຫຍັງຄືຫົວນ້ອງ? ຜົວບໍ່ໄດ້ຮັກບໍ່ໄດ້ແພງ. ອັນ ໃຫ້ຊິຢູ່ໄດ້ເນາະ ກໍຄືແບບຜົວເຈົ້າບໍ່ໄດ້ຮັກບໍ່ໄດ້ແພງ. ແມ່ນ. ໂອ້ ທຸກຄົນເລີຍ ເປັນຈັ່ງໃດ ຜົວເຈົ້າແບບຕີເຈົ້າບໍ່ ຫຼືວ່າຈັ່ງໃດ? ບໍ່ຕີ. ແມ່ນຊະບໍ່? ແມ່ນ. ໂອ້ ກໍຄືຕອນນັ້ນກະບ່າວວົງຖາມແລ້ວສາວໄທທຸກຄົນ ກໍຄືນ້ອງເວົ້າວ່າແບບຜົວບໍ່ຮັກບໍ່ແພງ ກໍເລີຍແບບເລີກກັນເນາະ. ກໍຄືຕອນນີ້ກະບໍ່ຄິດວ່າຊິເອົາແບບຊິກັບຄືນບໍ່? ໂອ້ ຢາກກັບ. ໂອ້ ບໍ່ຢາກກັບແລ້ວ. ຖ້າເຂົາຄືນດີກໍຄືບໍ່ເອົາແລ້ວ. ບໍ່ເອົາ. ບໍ່ເອົາແລ້ວ. ຕອນນີ້ກໍບໍ່ເອົາແລ້ວ. ຊິມັກຄົນໃໝ່ແລ້ວ. ມັກຄົນໃໝ່. ໂອ້ ຄົນເກົ່ານີ້ຕໍ່ໃຫ້ດີຊ່ຳໃດກໍບໍ່ເອົາແລ້ວ. ບໍ່ເອົາ. ຄືແບບຄົນໃໝ່ນີ້ຈັ່ງໃດກໍເອົາຄົນໃໝ່ດີກວ່າເນາະ. ເພາະວ່າຖ້າຄົນເກົ່ານີ້ແບບວ່າຕົວະເຮົາ ເຮົາເມືອແລ້ວແບບຄືເກົ່າຫັ້ນນະ. ແມ່ນ. ເຮົາແບບເສຍໃຈເນາະ. ອັນນັ້ນເອົາຄົນໃໝ່ຍັງ ຈັ່ງໃດກໍເສຍໃຈກໍບໍ່ຫຼາຍຄືຄົນເກົ່າ. ແມ່ນ. ແຕ່ວ່າຄົນເກົ່ານີ້ຊ້ຳແລ້ວຊ້ຳອີກຫັ້ນນະ. ແມ່ນ. ກໍຄືແບບ ຈົນຈະເປື່ອຍໄປແລ້ວ ແບບບໍ່ມີແນວຄຳວ່າຊິເຈັບຫັ້ນນະ ກໍເລີຍແບບ ແມ່ນຫັ້ນແຫຼະ. ຊິເອົາຄົນໃໝ່ເລີຍ ກໍຄືແບບ ຕັດສິນໃຈເນາະ ສາວໄທເນາະ ຕັດສິນໃຈກໍຊິຫາຄົນໃໝ່ ທຸກຄົນເລີຍ ເພາະວ່າເຮົາກະແບບເຫັນແລ້ວນິໄສໃຈຄໍເນາະ ອັນນ່າ ຄົນເກົ່ານະວ່າມັນເປັນຈັ່ງໃດ. ທຳອິດບໍ່ ທຳອິດນ້ອງຄົບກະຄືແບບເວົ້າຫວານ ໄວ້ຫວານໃຊ່ບໍ່? ເຂົາມາຈີບບໍ່ ຫຼືວ່າເຈົ້າມາຈີບເຂົາ? ເຂົາມາຈີບ ເຂົາມາຂໍເບີ. ອໍ ເຂົາມາຂໍເຟສ. ອ້າວ ພົບກັນຢູ່ໃສບັດນີ້? ພົບກັນ ຊ່ວງເຮືອ. ໄປບຸນ. ໄປບຸນ. ຫັ້ນແມ່ ຂ້ອຍເດົາຖືກ ຂ້ອຍວ່າ. ເຈົ້າໄປກັບຜູ້ໃດບັດນີ້? ເຈົ້າໄປອັນນ່າ ຊ່ວງເຮືອ ເຈົ້າໄປກັບຜູ້ໃດ? ໄປນຳໝູ່. ອໍ ໝູ່ເຈົ້າບໍ່ແມ່ນສາວໂທ? ສາວໂທ. ສາວໂທ. ກໍຄື ເຂົາກໍໄປຫຼິ້ນຮອດພີ້ເນາະ. ເຂົາເຈີຢູ່ຊ່ວງເຮືອເດ້. ໂອ້ ເປັນງານໃຫຍ່ເນາະ. ແມ່ນ ງານໃຫຍ່ຊ່ວງເຮືອ ເຫັນກັນແລ້ວກໍຖືກໃຈປານນີ້. ຮະ? ວ່າເລີຍ. ສະເປັກເລີຍບໍ່? ສະເປັກເລີຍ. ເຫັນແລ້ວກໍສະເປັກເລີຍເນາະ. ບອກໃຫ້ມາຂໍເລີຍ. ໂອ້ຍ ເຂົາມາຂໍ ຫຼືວ່າເຈົ້າບອກໃຫ້ເຂົາມາຂໍ? ຮະ? ເຂົາມາຂໍ. ເຂົາມາຂໍເນາະ. ອໍ ກໍຄືແບບລາວແບບວ່າບໍ່ໄດ້ຕິເຈົ້າບໍ່ນ້ອງ ແບບຕອນທຳອິດຫັ້ນນະ ແບບວ່າຄອບຄົວຂອງນ້ອງແບບຖານະຈົນ ແບບບໍ່ມີອີ່ຫຍັງ ກໍເຂົາບໍ່ຕິວ່າທຳອິດນະ? ບໍ່ຕິ. ບໍ່ຕິ. ບັດຢູ່ດົນໆໄປແລ້ວກໍຄືຊິແມ່ນແບບຮັບບໍ່ໄດ້ເນາະ. ກໍຄືຊິແມ່ນທຸກຄົນເລີຍ. ເຂົາຮັບບໍ່ໄດ້ເພາະເຮົາຈົນບໍ່? ໂອ້ ແບບແຕ່ກ່ອນນະ ເຂົາຄືຊິບໍ່ມີຕາເນາະ ເຂົາເບິ່ງເຮົາ ແບບຢູ່ໄປດົນໆແລ້ວເຂົາຕາສະຫວ່າງເນາະ. ຜູ້ຊາຍເຂົາກິນກາແຟ ເຂົາເລີຍຕາສະຫວ່າງ. ໂອ້ຍ ແບບນັ້ນກະມີເນາະ. ແມ່ນ. ທຳອິດກະຄິດແບບວ່າຊິຮັກຊິແພງເຈົ້າເນາະ ສຸດທ້າຍກະຫຼອກຊ້ຳ. ໂອ້ຍ ທຸກຄົນເອີຍ ເອົາ ຈັ່ງໃດກະຫາຄົນໃໝ່ເດີ. ຖ້າວ່າເຈົ້າຊິຫາຄົນໃໝ່ນີ້ປະມານສ່ຳໃດ? ເອົາ ນິໄສໃຈຄໍກະປະມານສ່ຳໃດ? ຄົນສູບຢານີ້ຊິເອົາບໍ່? ບໍ່ເອົາ. ບໍ່ເອົາ. ກິນເຫຼົ້າ? ບໍ່ເອົາ. ຫຼາຍໃຈ? ບໍ່ເອົາ. ຕ້ອງເອົາແບບໃດເອົາ? ຮັກດຽວໃຈດຽວ. ຮັກດຽວໃຈດຽວ. ໃຈດຽວ. ໂອ້ ເຕ້ຍໆດຳໆກໍເອົາບໍ່ ຄັນຮັກດຽວໃຈດຽວເລີຍ? ເອົາ. ໂອ້ ຮັກດຽວໃຈດຽວທຸກຄົນເລີຍ ກໍຄືແບບນ້ອງແບບເຈັບຊ້ຳມາແລ້ວເນາະ ແບບເມື່ອຍແລ້ວ. ແຕ່ບັດນີ້ຊິເອົາອາຍຸເທົ່າໃດອີກ? ເອົາແບບສູງກວ່າເກົ່າບໍ່? ແບບ 40 ເອົ້າ ຕອນນ້ອງເອົານະ ອາຍຸປະມານເທົ່າໃດນ້ອງ ຜົວນ້ອງຫັ້ນນະ? 15 ປີ. ໂອ້ ລື່ນເຈົ້າໜ້ອຍໜຶ່ງບໍ່? ຕອນນັ້ນເທົ່າໃດເຈົ້ານະ? 14 ບໍ່? 14 14 ຕອນນີ້ 16 ປີເນາະ. 16 ອໍ ໂດຍ ແຕ່ຕອນນີ້ຊິເອົາຜົວແບບ 50 ເລີຍ. ເທົ່າໃດ ອາຍຸເທົ່າໃດຕອນນີ້ນະ? 20 ປີຂຶ້ນໄປ. 20 ປີຂຶ້ນໄປ. ອໍ ກໍຄືແບບວ່າອາຍຸນ້ອຍ ເຫັນແລ້ວ. ອໍ ແບບເຂົາຍັງບໍ່ພໍເນາະ ເຂົາຍັງບໍ່ຄິດທີ່ວ່າຈະສ້າງຄອບຄົວ ແມ່ນບໍ່? ແຕ່ວ່າອາຍຸໃຫຍ່ນີ້ເຂົາແບບມີປະສົບການ ແມ່ນບໍ່? ແມ່ນ. ກໍເລີຍແບບຕ້ອງເອົາແບບອາຍຸໃຫຍ່ເນາະ 20 ປີຂຶ້ນໄປ. ຖືກໃຈກໍໄປເລີຍບັດນີ້. ໄປເລີຍ. ເອີຍ ບໍ່ຄິດວ່າແບບຊິເບິ່ງໃຈເຂົາກ່ອນບໍ່ ຫຼືວ່າຈັ່ງໃດ? ຄົບກັນກ່ອນເນາະ. ຄົບກັນກ່ອນບໍ່? ຄົບເບິ່ງໃຈກັນກ່ອນ ວ່າເຂົາຮັບໄດ້ບໍ່ ຖານະເຮົາເນາະ. ເຮົາກໍມີສ່ຳນີ້ແຫຼະ ໃຈເຮົາຫັ້ນນະ. ອໍ ໂດຍ ໂດຍ ໂດຍ. ຊິໃຫ້ເຈັບຕື່ມອີກກໍບໍ່ໄດ້ແລ້ວເນາະ. ກໍຄືຕອນນີ້ເດີ ອ້າຍຊິບອກນ້ອງ ຄັນວ່າມີຜູ້ໃດຊິແບບມາທຳອິດ ຄືແບບເຮັດແບບຫວານໆ ກໍຕ້ອງເບິ່ງໄປກ່ອນ ເບິ່ງດົນໆກ່ອນ. ຖ້າວ່າເຂົາຮັກອີ່ຫຼີບໍ່ ຄັນເຂົາຮັກອີ່ຫຼີກະຕັດສິນໃຈບັດນີ້ ຄັນເຂົາຫຼອກອີກບັດນີ້ ໂອ້ຍ ຈັກຊິວ່າຈັ່ງໃດແລ້ວ. ຕອນນີ້ກໍຄືບໍ່ມີຄົນຄຸຍບໍ່ຕອນນີ້ນະ? ບໍ່ມີ. ໂອ້ ແຕ່ວ່າຄົນມາທັກມາແຊວນ້ອງກໍມີເນາະ ມາຫຍອກເນາະ. ແຕ່ວ່າຄົນຈິງໃຈກໍບໍ່ມີ. ອໍ ໂດຍ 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 ທຸກຄົນເອີຍ. ເຂົາແຊັດມາກໍໂທລະສັບກໍຕອບຍາກເນາະ ມັນຢາກ ຕອບຍາກ ມັນຄ້າງນະ ທຸກຄົນເອີຍ. ບໍ່ແມ່ນບໍ່ຢາກຕອບນະ ມັນຄ້າງ ໂທລະສັບນ້ອງກໍບໍ່ມີນຳ. ຖ້າຜູ້ໃດໃຈດີເນາະ. ຕອນນີ້ສາວໄທ ຖ້າວ່າມີຜູ້ໃຫຍ່ໃຈດີ ຢາກຊ່ວຍເຫຼືອນ້ອງ ຫຼືວ່າຢາກສະໜັບສະໜູນນ້ອງ ນ້ອງຢາກໄດ້ອີ່ຫຍັງຫຼາຍທີ່ສຸດນ້ອງ? ຢາກໄດ້ເຂົ້າກິນ. ໂອ້ ຢາກໄດ້ເຂົ້າກິນຄືເກົ່າ. ໂອ້ ທຸກຄົນເອີຍ ໜ້າສົງສານຫຼາຍທຸກຄົນ. ຄືຕອນນີ້ກໍເຂົ້າຍັງບໍ່ທັນໄດ້ສຸກເນາະ ແຕ່ວ່າເຂົ້າກິນໝົດກ່ອນ. ໝົດກ່ອນ. ໂອ້ ທຸກຄົນເອີຍ ກໍຄື FC ຫຼາຍໆຄົນວ່າ ໂອ້ ໜ້າສົງສານຫຼາຍ ສາວໄທ ທຸກຄົນໃຫ້ບ່າວວົງໄປຖ່າຍຕະຫຼອດ ບ່າວວົງກະມາຖ່າຍແລ້ວບັດນີ້ ທຸກຄົນເອີຍ ມາຈັດໃຫ້ຕາມຄຳຂໍ FC. ຫຼັງຈາກເຈົ້າໄດ້ເຂົ້າແລ້ວບັດນີ້ ເຈົ້າຈັກໄດ້ປະມານຈັກເປົານ້ອງ? ຈັກເປົາຈັ່ງເຂົ້າຈັ່ງສຸກ? ໂອ້ ສອງສາມເປົາ. ໂອ້ ສອງສາມເປົາ. ສອງສາມເປົານີ້ຮອດຍາມກ່ຽວເຂົ້າເລີຍບໍ່? ຮອດເຂົ້າໄຮ່ເລີຍບໍ່? ຮອດ ຮອດ. ໂດຍ ໂດຍ. ສາວໄທ ຕອນນີ້ແມ່ນນ້ອງໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ບໍ່ມີເຂົ້າຊິໜຶ້ງ. ບໍ່ມີເຂົ້າຊິໜຶ້ງ. ໂອ້ຍ ທຸກຄົນເອີຍ ປົກກະຕິນະນ້ອງໜຶ້ງຢູ່ໃສ? ໃສ່ຄຸ ຫຼືວ່າໃສ່ໝໍ້? ໃສ່ຄຸ ໃສ່ຄຸ. ໂອ້ ແຕ່ມື້ນີ້ບໍ່ມີເຂົ້າໜຶ້ງ. ທຸກຄົນເອີຍ ອັນນີ້ກໍຄັນວ່າມີເຂົ້ານີ້ໜຶ້ງເລີຍເນາະ. ຈັກໂມງເລີຍ? ແມ່ນ 3 4 ໂມງແລ້ວ 4 ໂມງແລ້ວ 4 ໂມງແລ້ວ. ກໍຄືຕອນນີ້ນ້ອງບໍ່ມີເຂົ້າໜຶ້ງອີກ. ປ້າ ແມ່ນຢູ່ ຄືວ່າແບບມິດໃສ່ໝໍ້ຢູ່. ໂອ້ຍ ທຸກຄົນ ໜ້າສົງສານຫຼາຍ. ກິນເຂົ້າເຢັນແຕ່ເຊົ້ານີ້ແຫຼະເນາະ. ແບບວ່າໜຶ້ງແຕ່ຕອນເຊົ້າ ແລ້ວຕອນແລງກໍບໍ່ໄດ້ໜຶ້ງ ເພາະວ່າອັນນ່າ ຕ້ອງໄວ້ມື້ອື່ນອີກ. ອໍ ທຸກຄົນ ໂດຍ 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 ໂດຍ. ເອົາ ຜູ້ໃຫຍ່ໃຈດີຜູ້ໃດທຸກຄົນຢາກເອົາບຸນນຳກັນທຸກຄົນ ແມ່ນ ກໍສາມາດຊ່ວຍນ້ອງໄດ້ ຫຼືວ່າສະໜັບສະໜູນນ້ອງ ເພາະວ່າຕອນນີ້ກະບ່າວວົງກັບບ່າວໄຊກະບໍ່ໄດ້ມີອີ່ຫຍັງທີ່ ແມ່ນ ອາດຈະຊື້ໃຫ້ນ້ອງນະ ມີແຕ່ເລັກໆນ້ອຍໆຕອນນັ້ນກັບບ່າວໄຊເນາະ ບ່າວໄຊເນາະ. ແມ່ນ ແຕ່ວ່າເຫັນແລ້ວ ໂອ້ ໜ້າສົງສານ ນ້ຳຕາຈະໄຫຼຍ້ອນທຸກຄົນ. ແມ່ນ ທຸກຄົນ ຄືອົດເຂົ້ານີ້ແບບ ແມ່ນ ໂອ້ຍ ມັນ ບໍ່ຈັກແນວຊິວ່າເລີຍ. ແມ່ນ ຄືກັນ ຄືແບບໃນເມືອງນີ້ແບບວ່າບໍ່ໄດ້ກິນເຂົ້າ ແຕ່ແບບວ່າກິນຢ່າງອື່ນເນາະ. ແມ່ນ. ຖ້າເຂດຊົນນະບົດນີ້ຄືແບບບໍ່ມີແນວກິນເນາະ ບໍ່ມີກິນ ຄືບໍ່ມີເຂົ້າກໍຄືແລ້ວເລີຍ ຄືແບບນອນເລີຍ ນອນແບບຫິວຫັ້ນນະ. ໂດຍ ໂດຍ ໂດຍ. ຖ້າຜູ້ໃຫຍ່ໃຈ ຖ້າໄດ້ເຂົ້າແລ້ວ ຫຼັງຈາກນັ້ນນ້ອງຢາກໄດ້ຫຍັງອີກ? ຢາກໄດ້ແຟນ. ຢາກໄດ້ແຟນ. ໂອ້ ຢາກໄດ້ແຟນອີ່ຫຼີບໍ່? ອີ່ຫຼີ. ກໍຄືສະເປັກຂອງນ້ອງປະມານອາຍຸ 20 ປີຂຶ້ນໄປ. ໂອ້ ແບບນີ້ ຂາວສູງບໍ່? ສູງບໍ່? ໄດ້ບໍ່? ໄດ້ບໍ່ສ່ຳຂ້ອຍ? ໄດ້ບໍ່ສູງສ່ຳຂ້ອຍ? ແບບໃດກໍໄດ້. ແບບໃດກໍໄດ້. ໄດ້ເບິດ. ອໍ ກໍຄືແບບອັນດັບໜຶ່ງກໍຄືແບບຈິດໃຈດີເນາະ ມັກເຈົ້າແລ້ວກໍດູແລເຈົ້າ ແມ່ນບໍ່? ແມ່ນ. ໂດຍ ໂດຍ ໂດຍ. ບໍ່ຖິ້ມບໍ່ປະ ບໍ່ຖິ້ມບໍ່ປະເນາະ. ທຸກຍາກກໍສູ້ຊົນໄປນຳກັນ. ນ້ອງນີ້ຮັກດຽວໃຈດຽວບໍ່? ຮັກດຽວໃຈດຽວ. ໂອ້ ສົມພໍແຫຼະ ນ້ອງຢາກໄດ້ແບບຜູ້ຊາຍທີ່ວ່າຮັກດຽວໃຈດຽວຄືນ້ອງ. ຈັ່ງໃດຄລິບນີ້ເຮົາກະຊິໄດ້ໂຈະສ່ຳນີ້ກ່ອນທຸກຄົນເລີຍ. ມື້ນີ້ກະມາຢ້ຽມມາຢາມນ້ອງ ກະບໍ່ມີຫຍັງຊິມາຝາກເດີ ແບບມາຢ້ຽມມາຢາມໃຫ້ FC ຫຼາຍໆຄົນ. ຈັ່ງໃດຄລິບນີ້ກະບ່າວວົງກະຊິພໍສ່ຳນີ້ກ່ອນທຸກຄົນເລີຍ. ຂອບໃຈ FC ຫຼາຍໆຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວວົງຈົນຈົບທຸກຄົນເລີຍ.